ລົດແຫ່ບວດພີ່ນ້ອງເອີຍເນາະ. ອໍ ຄົນຫຼາຍເດີພີ່ນ້ອງເດີ. ຄົນຫຼາຍແຮງພີ່ນ້ອງເອີຍ ກັນເດີເນາະ. ເຄື່ອງກໍຍັງມີເຂົ້າສານພີ່ນ້ອງເອີຍເນາະ ໂຮຍເຂົ້າສານເນາະ ໄປເລື້ອຍໆ ພີ່ນ້ອງເອີຍ. ເອົາມາ ດຶງເອົາ ດຶງເອົາເນາະ ເອົາ ຂໍ ເດີ ແຖວ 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 ໄປແຖວ ໄປແຖວ ເອົາໄປແຖວເດີ ຈັດແຖວນີ້ວ່າ ຈັດແຖວ ຈັດແຖວ. ໂອ້ຍ ມາ ໂອ້ຍ ບໍ່ໄດ້ສັງລູກກໍໄດ້ນີ້ ຈັດແຖວ ຈັດແຖວເດີ ຈັດແຖວ ຈັດແຖວ. ໂອ້ຍ ເປັນຕາແບບບໍ່ໄດ້ນຳໝູ່ດອກ ລູກກໍໄດ້ນີ້ ໄປບໍ່ລະ ເຮີ້ຍ ຜູ້ໄລ່ຍັງບໍ່ໄດ້ນະ ເຮີ້ຍ ນີ້ ນີ້ໃຊ່ນີ້ ເຫັນບໍ່ ຈະເປັນແຖວ ເປັນແຖວ ນ້ຳສົ້ມແນ່. ສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ຕອນນີ້ທາງເພິ່ນກະເລີ່ມແຫ່ກອງຕຸ້ມມາແລ້ວພີ່ນ້ອງເອີຍເນາະ. ກຳລັງມ່ວນຊື່ນໂຮແຊວກັນຢູ່ຕອນນີ້ພີ່ນ້ອງເອີຍ. ບັ້ງໄຟ ກຳລັງແຫ່ບັ້ງໄຟຢູ່ເນາະ. ທາງບ່າວແສນກະຊິໄດ້ຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນເປັນໄລຍະໄລຍະໄປພີ່ນ້ອງເອີຍເນາະ. ເກັບພາບບັນຍາກາດໄວ້ໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນໄປຍາວໆ ພີ່ນ້ອງເອີຍເນາະ. ຕອນນີ້ກະນ້ຳເຮົາຍັງບໍ່ທັນໄດ້ແຈກເນາະພີ່ນ້ອງເນາະ ເພາະວ່າລໍໃຫ້ເພິ່ນແຫ່ພົດແຫ່ບວດຮຽບຮ້ອຍແລ້ວ ຈັ່ງຊິເປີດແຈກພີ່ນ້ອງເອີຍເນາະ. ແຕ່ວ່າທາງສາວບຸນ ບ່າວຈັນເນາະ ຕອນນີ້ທາງສະໝຸດລະວັນເນາະ ເພິ່ນກະເລີ່ມ ເພິ່ນແຈກແລ້ວເນາະ ເພິ່ນແຈກກ່ອນແຫ່ພົດແຫ່ບວດພີ່ນ້ອງເອີຍ. ແຕ່ວ່າທາງເຮົາຊິຖາມບັນຍາກາດຕອນເພິ່ນແຫ່ພົດແຫ່ບວດແລ້ວ ແລ້ວກະຕອນນັ້ນຄົນກຳລັງຫິວ ກຳລັງຮ້ອນວ່າຊັ້ນຊະເນາະ. ຍັງເປີດພີ່ນ້ອງເອີຍ. ຕອນນີ້ເຮົາກະແກະນ້ຳໄວ້ເປັນທີ່ຮຽບຮ້ອຍແລ້ວເນາະ. ດຽວທາງບ່າວແສນກະຊິໄປຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນຊະກ່ອນເນາະພີ່ນ້ອງເນາະ. ເອົາ ກ່ອນອື່ນເບິດກະຂໍເຊີນຊວນພໍ່ແມ່ພີ່ນ້ອງເນາະ ບ້ານອື່ນເມືອງໄກເນາະ ຊິໃກ້ຫຼືຢູ່ໃກ້ຢູ່ໄກກະມາມ່ວນມາຊື່ນນຳກັນເດີ FC ທາງຝັ່ງໄທຝັ່ງລາວເນາະ ມາມ່ວນມາຊື່ນນຳກັນເນາະ. ຢູ່ທາງບ້ານບ່າວແສນ ຢູ່ບ້ານໂຄກໃຫຍ່ແຫຼະພີ່ນ້ອງເອີຍ. ເພິ່ນຈັດງານບຸນບັ້ງໄຟເນາະ ຄົບຮອບ 3 ປີ ເພິ່ນຈັດເທື່ອໜຶ່ງພີ່ນ້ອງເອີຍເນາະ. ກະຖືວ່າປີນີ້ກະເບິ່ງແລ້ວກະຄືຊິມ່ວນຊື່ນກວ່າຢູ່ ກວ່າເກົ່າຢູ່ພີ່ນ້ອງເອີຍເນາະ. ເພາະວ່າທາງຊາວບ້ານຊາວເມືອງກະຖືວ່າພ້ອມພຽງກັນພໍສົມຄວນເນາະ. ເອົາ ກ່ອນອື່ນກະຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເດີເນາະ ທາງແມ່ແກ້ວ ພໍ່ສຸກສະຫວັນ ແລະກະທາງແມ່ຕູ້ອານົນເນາະ ທີ່ວ່າເພິ່ນໄດ້ຊື້ເຄື່ອງເນາະ ຫຼືວ່າເປັນນ້ຳພີ່ນ້ອງເອີຍເນາະ ໃຫ້ທາງບ່າວແສນໄດ້ມາແຈກຈ່າຍໃຫ້ທາງຜູ້ຄົນເນາະ ມາມ່ວນມາຊື່ນ ມາຮ່ວມງານບຸນບັ້ງໄຟໃນປີນີ້ກະໄດ້ດື່ມນ້ຳເຢັນໆເນາະ ໃຫ້ຜູ້ໃດຄົນເຂົ້າມາກະພີ່ນ້ອງເອີຍ. ຈັ່ງໃດກະມາມ່ວນມາຊື່ນນຳກັນ ໄດ້ບຸນຫຼາຍໆນຳກັນເດີພີ່ນ້ອງເດີເນາະ. ເອົາເນາະພີ່ນ້ອງເນາະ ໄປເຂົ້າໄປຊົມນຳກັນເລີຍພີ່ນ້ອງເອີຍ. ເພິ່ນກະກຳລັງເລີ່ມແຫ່ພີ່ນ້ອງເອີຍເນາະ ເລີ່ມແຫ່ບັ້ງໄຟພີ່ນ້ອງເອີຍເນາະ. ຖືວ່າກໍເປັນເປັນໜ້າກັນຢູ່ພີ່ນ້ອງເອີຍເນາະ. ຄົນກະຖືວ່າຫຼາຍພໍສົມຄວນຢູ່ເນາະ. ວ່າແສນວ່າຊິມາເບິ່ງບັ້ງໄຟນຳເພິ່ນບໍ່ທັນພີ່ນ້ອງເອີຍເນາະ ບໍ່ທັນຊ້ຳພີ່ນ້ອງເອີຍເນາະ. ອັນນີ້ເປັນທາງອັນເນາະ ທາງອັນ ໂອ້ ແຕ່ມ່ວນນຳເພິ່ນຢູ່ໄດ໋ພີ່ນ້ອງເນາະ. ທາງອັນນີ້ບໍ່ເສຍພີ່ນ້ອງ ທາງນ້ອງເນາະ ເດີນທາງອອກພີ່ນ້ອງເນາະ. ເປັນພາບມຸມສູງເດີພີ່ນ້ອງເດີເນາະ ເປັນພາບມຸມສູງ ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນພີ່ນ້ອງເອີຍ. ຕອນນີ້ເພິ່ນກຳລັງແຫ່ເນາະ ກຳລັງແຫ່ບັ້ງໄຟພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ບັນຍາກາດກໍຊິປະມານນີ້ເດີ ບຸນບັ້ງໄຟບ້ານເຮົາພີ່ນ້ອງເອີຍ. ກຳລັງແຫ່ວຽນພີ່ນ້ອງເອີຍເນາະ ໃຫ້ໄດ້ສາມຮອບພີ່ນ້ອງເອີຍ. ອັນນີ້ກໍຈະເປັນນັກຮຽນພີ່ນ້ອງເອີຍເນາະ ເພິ່ນຟ້ອນ ນັກຮຽນເດີ ນັກຮຽນຟ້ອນກໍມີພີ່ນ້ອງເອີຍ. ບ່າວແສນມາຖາມບັ້ງໄຟນຳເພິ່ນວ່າຊິບູຊາເອົາພີ່ນ້ອງເອີຍເນາະ. ເບິດກ່ອນພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ຊ້ຳບັ້ງໄຟກະເນາະ. ຕອນນີ້ເພິ່ນກໍຍັງແຫ່ຢູ່ພີ່ນ້ອງເອີຍ. ເອົາເບິ່ງຊົມບັນຍາກາດຢູ່ສູງໆນຳກັນພີ່ນ້ອງເອີຍເນາະ. ແຕ່ວ່າຢູ່ຕ່ຳບໍ່ຄ່ອຍເຫັນປານໃດພີ່ນ້ອງເອີຍເນາະ ຕ້ອງຂຶ້ນມາສູງໆພີ້ຈັ່ງເຫັນເນາະ. ຖືວ່າຄົນຫຼາຍພໍສົມຄວນພີ່ນ້ອງເອີຍເນາະ. ບໍ່ໄດ້ວຽນນຳເພິ່ນພີ່ນ້ອງເອີຍ ເຮົາກໍແຊງກໍໄດ້ເນາະ. ແຕ່ພຸ້ນແຫຼະ ຢູ່ເທິງພຸ້ນແຫຼະເນາະ. ໂອ້ ທາງແມ່ນ້ອງເຊີພີ່ນ້ອງເອີຍ ເບິ່ງຊິຊູມກ້ອງໃຫ້ເບິ່ງເນາະ ກຳລັງໃສ່ຢ່າງໃຫຍ່ເລີຍຕອນນີ້. ໂອ້ ອໍ ບັ້ງໄຟໃຫຍ່ແຮງອີ່ຫຼີເນາະ. ໂອ້ ໂຕ ພີ່ນ້ອງເອີຍ ບັ້ງໄຟເພິ່ນໃຫຍ່ອີ່ຫຼີນີ້ເນາະ. ຄືຊິຄົບຮອບສາມຮອບແລ້ວແຫຼະບາດນີ້ພີ່ນ້ອງເອີຍເນາະ. ຄົບຮອບສາມຮອບແລ້ວເດີບາດນີ້ພີ່ນ້ອງເອີຍ. ບັ້ງໄຟກໍຖືວ່າຫຼາຍພໍສົມຄວນຢູ່ພີ່ນ້ອງເອີຍເນາະ. ຄົນມາຫຼາຍພີ່ນ້ອງເອີຍປີນີ້ເນາະ. ສ່ວນຫຼາຍກໍມີແຕ່ໄວລຸ້ນເນາະ ໄວລຸ້ນຜູ້ເຖົ້າປົນກັນນັ້ນແຫຼະພີ່ນ້ອງເອີຍ. ຄືຊິໄດ້ສາມຮອບແລ້ວແຫຼະບາດນີ້ເນາະ ເພິ່ນກໍຊິໄດ້ແຫ່ອອກເລີນເດີບາດນີ້ພີ່ນ້ອງເອີຍເນາະ. ຕອນນີ້ກໍຄົບຮອບສາມຮອບແລ້ວພີ່ນ້ອງເອີຍເນາະ ເພິ່ນກໍຊິໄດ້ຢຸດສາກ່ອນບາດນີ້ເນາະ. ຖືວ່າແຫ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ອໍ ຜູ້ຄົນຫຼາຍເນາະ. ໂອ້ ໜ້າຜີກໍມີພີ່ນ້ອງເອີຍ. ເນາະ ໂອ້ ໃສ່ໜ້າກາກແດ່ ຢ່າງມີເບິດພີ່ນ້ອງ ມີທຸກແບບເລີຍເນາະ. ຄົນຫຼາຍພໍສົມຄວນພີ່ນ້ອງເອີຍ. ແຕ່ມ່ວນຈະໄດ້ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິເປັນຈັ່ງໃດ ຢ້ານແຕ່ສຽງເພງຕິດລິຂະສິດແຫຼະພີ່ນ້ອງເອີຍເນາະ. ເພິ່ນກະມ່ວນຊື່ນເນາະ ມື້ນີ້ກະເປັນມື້ມ່ວນມື້ຊື່ນພີ່ນ້ອງເອີຍ. ມາເດີພີ່ນ້ອງເດີ ມາມ່ວນນຳກັນເນາະ ງານບຸນບັ້ງໄຟບ້ານເຮົາພີ່ນ້ອງເອີຍ. ຄ່ອຍເສັງ ຄ່ອຍໄປ ຄ່ອຍເຕັ້ນ ຄ່ອຍ ເລີ່ມແຫ່ບົດຍ້ອນກັນໄປແລ້ວ ໄດ້ເວລາແລ້ວເນາະພີ່ນ້ອງເນາະ. ກຳລັງເລີ່ມພີ່ນ້ອງເອີຍ ແຫ່ເດີພີ່ນ້ອງເດີ. ໂອ້ຍ ລາເດີ ເອົາມາເບິ່ງບັນຍາກາດມຸມສູງນຳກັນອີກເດີພີ່ນ້ອງເດີ ບາດນີ້ເດີເນາະ. ເພິ່ນແຫ່ບົດແຫ່ບວດພີ່ນ້ອງເອີຍເນາະ. ບໍ່ໄດ້ຍ່າງນຳເພິ່ນພີ່ນ້ອງເອີຍ ມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງນຳກັນເນາະ. ຢູ່ພາບມຸມສູງພີ່ນ້ອງເອີຍເນາະ. ແລ້ວກໍຖືວ່າໄດ້ເວລາແລ້ວເນາະ. ເມື່ອກີ້ນີ້ກໍຍັງບໍ່ທັນຮອດເວລາທີ່ວ່າບ່າວແສນຂຶ້ນມາເທິງເມື່ອກີ້ນີ້ກໍພີ່ນ້ອງເອີຍ ເພາະວ່າບັ້ງໄຟເພິ່ນພາກັນແຫ່ບັ້ງໄຟສາກ່ອນ ຖືວ່າຍັງບໍ່ຮອດເວລາເນາະ. ແຕ່ວ່າຕອນນີ້ໄດ້ເວລາແລ້ວເນາະ ເພິ່ນແຫ່ບົດແຫ່ບວດ ແລ້ວກະໄດ້ສາມຮອບເນາະ. ໄດ້ສາມຮອບ ແລ້ວກະເພິ່ນກະຊິໄດ້ອອກຈູດບັ້ງໄຟພີ່ນ້ອງເອີຍເນາະ. ໂອ້ ທາງບ່າວຕຽງເພິ່ນກໍມາແລ້ວພີ່ນ້ອງເອີຍ ເພິ່ນກຳລັງຊິບິນໂດຣນເນາະ. ເຮົາເບິ່ງບັນຍາກາດຢູ່ຂ້າງບົນນຳກັນແບບຍາວໆ ພີ່ນ້ອງເອີຍເນາະ. ອາກາດມື້ນີ້ກໍຮ້ອນຫຼາຍໆເດ້ພີ່ນ້ອງເອີຍ ມື້ນີ້ເນາະ. ເບິ່ງຊົມບັນຍາກາດນຳກັນໄປເລື້ອຍໆ ພີ່ນ້ອງເອີຍເນາະ. ປະມານນີ້ແຫຼະ ຢູ່ຂ້າງບົນ ພີ່ນ້ອງເອີຍ. ໂທ້ ຖືວ່າບ້ານເຮົາປີນີ້ກະສາມັກຄີກັນດີ ພີ່ນ້ອງເອີຍເນາະ. ສາມັກຄີກັນ ເພາະວ່າແຂກຄົນກໍມາຫຼາຍພໍສົມຄວນເນາະ. ໂອ້ ທາງຕູ້ຊິດເພິ່ນ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ໂອ້ ພາກັນໃຫ້ບົດໃຫ້ບວດ ພີ່ນ້ອງເອີຍເນາະ. ອໍ ຄົນຫຼາຍເດີພີ່ນ້ອງເດີ ຄົນຫຼາຍແຮງພີ່ນ້ອງເອີຍ. ເຄື່ອງກໍຍັງບໍ່ທັນໄດ້ແຈກຢູ່ເນາະພີ່ນ້ອງເນາະ. ຍັງບໍ່ທັນໄດ້ແຈກຢູ່ເຄື່ອງ ວ່າຊັ້ນກະ ພໍດີວ່າລໍໃຫ້ແຫ່ບົດແຫ່ບວດແລ້ວ ແລ້ວກໍຈັ່ງຊິແຈກເນາະ ແຈກນ້ຳ ແລ້ວກໍໃຫ້ເພິ່ນອອກໄປເບິ່ງບັ້ງໄຟເລີຍພີ່ນ້ອງເອີຍເນາະ. ທາງວ່າຕຽງໂລນ ບິນໂລນເລີຍພີ່ນ້ອງເນາະ. ອັນນີ້ຈະເປັນພາບມຸມສູງໃຫ້ພີ່ນ້ອງເບິ່ງນຳກັນເດີເນາະ. ເພິ່ນກໍໂຮຍເຂົ້າສານພີ່ນ້ອງເອີຍເນາະ ໂຮຍເຂົ້າສານເນາະ ໄປເລື້ອຍໆ ພີ່ນ້ອງເອີຍ. ໂອ້ ທີມງານລົດໄຖດ່ວນກໍມາມື້ນີ້ເນາະ. ໂອ້ ພີ່ນ້ອງເອີຍ ໂຕ ລົດສອງຄັນເລີຍເຂົ້າມາເນາະ. ຖືວ່າຄົນຫຼາຍພໍສົມຄວນພີ່ນ້ອງເອີຍ. ອັນນີ້ຈະແມ່ນໄດ້ເວລາແທ້ເນາະ. ໂອ້ ລົດສອງຄັນເລີຍເຂົ້າມາແຫ່ມ່ວນນຳຊື່ນນຳເພິ່ນພີ່ນ້ອງເອີຍເນາະ. ອັນນີ້ມາແຕ່ຫຼັກ 35 ເນາະ ທາງເບົາກ້າພີ່ນ້ອງເອີຍ ຫຼັກ 35 ທີມງານລົດໄຖດ່ວນເພິ່ນ. ແຕ່ຄົນຫຼາຍພໍສົມຄວນເນາະ. ໂອ້ ເສຍກ້າພີ່ນ້ອງເອີຍເນາະ ເສຍກ້າເຈ້ດຳ ທີມງານລົດໄຖດ່ວນ. ປະມານນີ້ພີ່ນ້ອງເອີຍ ຄົນຫຼາຍພໍສົມຄວນເນາະ. ຄົນຫຼາຍຫຼາຍເລີຍພີ່ນ້ອງເອີຍເນາະ. ຖືວ່າສາມັກຄີກັນດີທີ່ບ້ານເຮົາປີນີ້ເນາະ ແຕ່ຄົນຮ້ອນປານໃດກໍສູ້ພີ່ນ້ອງເອີຍເນາະ. ຄົນຫຼາຍແຮງພີ່ນ້ອງເອີຍ. ເຮົາຖ່າຍໃຫ້ພີ່ນ້ອງເບິ່ງນຳກັນ ຊົມແບບຍາວໆເດີພີ່ນ້ອງເດີເນາະ. ວ່າຊັ້ນກໍຊິບໍ່ໄດ້ເວົ້າຫຍັງຫຼາຍພີ່ນ້ອງເອີຍ ຈະຊິຖ່າຍໃຫ້ພີ່ນ້ອງເບິ່ງນຳກັນໄປເລື້ອຍໆເນາະ. ເພື່ອຈະໄດ້ຮອບໜຶ່ງກໍບໍ່ທຳມະດາພີ່ນ້ອງເອີຍເນາະ ເພາະວ່າຄົນມັນຫຼາຍເນາະ. ເນາະ ທີມນີ້ແຮງເປັນຕາມ່ວນພີ່ນ້ອງເອີຍ ໂຍະຢ່າງໃຫຍ່ເລີຍເນາະ. ຄົນຫຼາຍ ຄົນຫຼາຍພີ່ນ້ອງເອີຍເນາະ. ເປັນບັນຍາກາດມຸມສູງ. ຫຼາຍແຮງ. ຊິຮອດເວລາຈູດກໍບໍ່ທຳມະດາພີ່ນ້ອງເນາະ ຕ້ອງໄດ້ແຫ່ ຫຼືວ່າສາມັກຄີກັນດີໆເນາະ. ນີ້ຈະເປັນທາງຕູ້ຊິດພີ່ນ້ອງເນາະ ເນາະ. ເນາະ ທາງບ່າວຕຽງເພິ່ນກໍກຳລັງບິນໂດຣນພີ່ນ້ອງເອີຍເນາະ. ໂດຣນເນາະ ໂດຣນພີ່ນ້ອງເອີຍ ກຳລັງບິນໂດຣນ ຖ່າຍບັນຍາກາດສູງໆໃຫ້ພີ່ນ້ອງເບິ່ງເນາະ. ມາເອົາມຸມສູງພີ່ນ້ອງ ມັນຈັ່ງເປັນຕາເບິ່ງເນາະ ຈະເຫັນຄົນຫຼາຍ ບໍ່ໄດ້ຍ່າງຄົນລະເບິ່ງ ເກັບພາບບັນຍາກາດໃຫ້ພີ່ນ້ອງເບິ່ງນຳກັນເດີພີ່ນ້ອງເດີເນາະ. ວັນນີ້ທີມງານພະແນກຟ້ອນເພິ່ນພີ່ນ້ອງເອີຍ ທາງພື້ນກໍມີແຕ່ເຂົ້າສານເຕັມຢູ່ເນາະ. ເອົາອີກ ອົດໃຈລໍອີກບໍ່ດົນເນາະ ຈັກໜ້ອຍເຮົາກໍພາກັນແຈກເຄື່ອງແຈກຂອງພີ່ນ້ອງເອີຍເນາະ. ຈະເລີ່ມແຫ່ຮອບໃໝ່ອີກແລ້ວພີ່ນ້ອງ ຊິໄດ້ສອງຮອບໄດ໋ພີ່ນ້ອງເອີຍເນາະ ກໍໄດ້ສອງຮອບເນາະ ກໍໄດ້ສອງຮອບ ນີ້ກັນ ນີ້ຮອບໜຶ່ງເນາະ. ແຕ່ມ່ວນນຳເພິ່ນຢູ່ ໄປຢູ່ນຳເພິ່ນບໍ່ເອີຍ ໄປຢູ່ນຳເພິ່ນບໍ່? ເອົາເນາະ ພີ່ນ້ອງເນາະ ໃກ້ຊິໄດ້ເວລາແລ້ວເນາະ ເບິ່ງນຳກັນໄປເລື້ອຍໆສາກ່ອນເນາະ ເພາະວ່າກໍໄດ້ເວລາຈູດພີ່ນ້ອງເອີຍ ຄົນຫຼາຍພໍສົມຄວນເນາະ ເຮົາກໍຈັກໜ້ອຍກໍໄດ້ເວລາແຈກພີ່ນ້ອງເອີຍເນາະ. ທີມງານແຕ່ຜູ້ສາວເພິ່ນອັນນີ້ພີ່ນ້ອງເອີຍ. ຄົນຫຼາຍແຮງເລີຍພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ເຮັດຫຼາຍປີແລ້ວ ໃດກໍເລີຍຮ່ວມໃຈກັນມາຮ່ວມງານເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ເພິ່ນກະໄດ້ແຫ່ຄົບຮອບແລ້ວ ທາງເຮົາກະຈະໄດ້ເປີດໄດ້ບາດນີ້ເນາະ ລໍມາດົນແລ້ວໄດ໋ນີ້ພີ່ນ້ອງເອີຍ. ຫົວເຜົາ ຫົວກະວ່າເຜົາເນາະ ຫົວເຜົາ ດຽວເຜົາໄດ້ບາດນີ້ເດ້ເນາະ. ຄົນແລກ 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 ຄົນແລກເລີຍ ເອົາມາຈາກໃສ ເອົາ ເປີດກ່ອນ ເປີດກ່ອນ ໄປທາງ ເປັນຫຍັງເນາະ ບາດນີ້ເນາະ ເປັນແຖວຊິ ເປີດ ເລກທີ່ອອກ ມັນຫຍັງ ມັນຍັງເອົາໄດ້ເນາະ ຍິບໄດ້ບໍ່ ຍິບໄດ້ບໍ່ນີ້ ຍິບໄດ້ບໍ່ ເອົາມາ ດຶງເອົາ ດຶງເອົາເນາະ ເອົາ ຂໍ ດຽວໆ ເຮັດເປັນແຖວ ເປັນແຖວ ເຮັດເປັນແຖວ ເປັນແຖວ ເຮັດເປັນແຖວ ເຮັດເປັນແຖວ ເປັນແຖວ ເອົາເປັນແຖວເດີ ເຮັດແຖວນີ້ ເຮັດແຖວ ເຮັດແຖວ. ໂອ້ຍ ມາໃຫ້ແມ່ ໂອ້ຍ ບໍ່ໄດ້ສັງລູກກໍໄດ້ນີ້ ເຮັດແຖວ ເຮັດແຖວເດີ ເຮັດແຖວ ເຮັດແຖວ. ໂອ້ຍ ເປັນຕາແບບບໍ່ໄດ້ນຳໝູ່ດອກລູກກໍໄດ້ນີ້ ໄລ່ຜູ້ໄລ່ຍັງບໍ່ໄດ້ນະ ເຮີ້ຍ ນີ້ ໃຊ່ນີ້ ເຫັນບໍ່ ອາດຈະເປັນແຖວ ເປັນແຖວ. ນ້ຳສົ້ມໃຫ້ແດ່. ກໄປເລື້ອຍໆ ມັນຄຸມບໍ່ໄດ້. ຜູ້ຫຼັງເດີ ຜູ້ຫຼັງເດີ ຜູ້ຫຼັງເດີ. ຄົນເຂົ້າມາບໍ່ໄດ້. ເອົາຜູ້ຫຼານເດີ ເອົາຜູ້ຫຼານເດີ ເອົາຜູ້ຫຼານ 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 ເອົານ້ຳສົ້ມກັບນ້ຳກໍໄດ້ເດີ ມັນຄູ່ກັນນະ ມັນຄູ່ກັນ ເອົາຜູ້ຫຼານ ເອົາຜູ້ຫຼານ ເອົາຜູ້ຫຼານເດີ ຜູ້ໃດໄດ້ກໍຍ່າງອອກເດີ ຜູ້ໃດໄດ້ກໍຍ່າງອອກເດີ. ຜູ້ໄດ້ເດີ ຜູ້ໄດ້ເດີ. ອະລ່ອຍ. ໂອ້ຍ ໂທດ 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 ໂທດ. ເອົາຜູ້ຫຼານເດີ ຜູ້ຫຼານ ຜູ້ຫຼານ. ໂອ້ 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 ເປັນຄິວເລີຍເນາະ. ເອົາໄປ ໄປ ໄດ້ ໄດ້ກໍເອົາເດີ. ເອົາຍັງ ເອົາຍັງ ຄ່ອຍໆ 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 ເອົາຜູ້ຫຼານນະ ຜູ້ຫຼານ. ບໍ່ໃຫ້ແມ່ຕົວລະບາດ. ຢ່າຍາດກັນ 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 ຢ່າຍາດກັນເດີ ຄ່ອຍໆເດີ ຄ່ອຍເຂົ້າມາ ໄດ້ທຸກຄົນ ໄດ້ທຸກຄົນ ຄ່ອຍເຂົ້າມາ ຄ່ອຍເຂົ້າມາ ຄ່ອຍເຂົ້າມາເດີ ຄ່ອຍເຂົ້າມາເດີ. ຄ່ອຍໆເຂົ້າມາ ຄ່ອຍເຂົ້າມາ. ຄ່ອຍເຂົ້າມາ ຄ່ອຍເຂົ້າມາ. ຜູ້ໃດໄດ້ກໍຍ່າງອອກເດີ. ເອົາໜຶ່ງສອງສາມ ເອົາ ຜູ້ໃດຫ້າມ ຜູ້ໃດໄດ້ກໍຍ່າງອອກເດີ. ໄດ້ທຸກຄົນ ໄດ້ທຸກຄົນ. ເອົາ ເປື່ອຍໄດ້ກໍແຫຍ່ບໍ່ໄດ້. ເຢັນໆ ເຢັນໆ ໄປເລີຍ ໄປເລີຍ. ເອົານ້ຳເປົ່າກ່ອນ ນ້ຳເປົ່າກ່ອນ. ຄ່ອຍໆ ຄ່ອຍໆ ຄ່ອຍ ໆ. ໄປກິນລີໂດນຳແມ່ກ່ອນ. ຜູ້ໃດໄດ້ກໍຍ່າງໄປເດີ. ໃຫ້ຜູ້ອື່ນເຂົ້າມານຳ ໃຫ້ຜູ້ອື່ນເຂົ້າມານຳ. ມັນຄືຢູ່ລະແທ້ນີ້ເນາະ. ເອົາໄປແຕ່ນ້ຳນີ້ເພິ່ນ ນີ້ເລີຍກັນເຂົ້າໃນພວກນີ້. ເພິ່ນໃຫ້ເອົາເອງເດ້ ເຈົ້າເປັນໃຫ້. ໄປຊິເປັນລົມເລີຍເດ້ນີ້. ໃຈເຢັນ ໃຈເຢັນ. ດຽວ ໄດ້ທຸກຄົນ ໄດ້ທຸກຄົນ. ດຽວ ມັນມີແຕ່ນ້ຳ ນ້ຳເປົ່າ ມັນມີແຕ່ນ້ຳເປົ່າ ມີແຕ່ນ້ຳເປົ່າ ນ້ຳມັນເບິດແລ້ວ. ບ່າວ ອັນນັ້ນສົມບູນແລ້ວ. ມີແຕ່ນ້ຳເປົ່າເດີບັດນີ້ເດີ ມີແຕ່ນ້ຳເປົ່າ ມີແຕ່ນ້ຳເປົ່າ. ມີແຕ່ນ້ຳເປົ່າເດີ ມີແຕ່ນ້ຳເປົ່າ ມີແຕ່ນ້ຳເປົ່າ. ເອົາເປົ່າ. ມີແຕ່ນ້ຳເປົ່າເດີ. ມີແຕ່ນ້ຳເປົ່າ ມີແຕ່ນ້ຳເປົ່າ. ມີແຕ່ນ້ຳເປົ່າເດີ. ມີແຕ່ນ້ຳເປົ່າເດີ. ນ້ຳເບິດແລ້ວ. ມີແຕ່ນ້ຳ ມີແຕ່ນ້ຳເປົ່າ. ມີແຕ່ນ້ຳເປົ່າເດີ ມີແຕ່ນ້ຳເປົ່າ ມີແຕ່ນ້ຳເປົ່າ. ມີແຕ່ນ້ຳເປົ່າ. ເອົາ ຄືໄດ້ຫຼາຍແລ້ວເຈົ້ານັ້ນ. ເອົາ ໃຫ້ເພິ່ນເບິດຄັກໆໂລດ. ເພິ່ນຊິ ເພາະວ່າເພິ່ນຄືເກົ່າ ເບິດແລ້ວ. ໂອ້ຍ ນ້ຳກໍແຊບຢູ່ ມັນຮ້ອນຊີ້ນະ. ປາໂຕ ເກືອບເປັນລົມ. ເດີ ຢ່າໄປນະ ເອົາບໍ່ຢູ່ເລີຍເນາະ. ໂອ້ ປາໂຕ ນີ້ທາງບໍ່ຕຽງພຸ້ນບາດນີ້ ທາງບໍ່ຕຽງ ທາງບໍ່ຕຽງກໍມາແຈກຢູ່ຫັ້ນນະ. ສະບາຍດີເດີ ທາງເຮົາ ເຮົາບອຍ ເຮົາແອນເນາະ. ມາມ່ວນນຳກັນມື້ນີ້ເນາະ ເບິດແລ້ວ. ຂ້ອຍກໍຊິມາຂໍກິນບໍ່ທັນຊ້ຳ. ບໍ່ເກີນ 10 ນາທີຊ້ຳ. ປາໂຕ ປາ ໄວດີເລີຍ. ທາງພຸ້ນ ທາງພຸ້ນ ຍັງຢູ່ທາງພຸ້ນ ທາງບໍ່ຕຽງ ທາງບໍ່ຕຽງ. ອໍ ພີ່ນ້ອງເອີຍ ທາງບໍ່ຕຽງ ທາງບໍ່ຕຽງ ທາງບໍ່ຕຽງນະ ອັນໄປກໍໄດ້ເບຍ. ອໍ ພີ່ນ້ອງເອີຍເນາະ ຖືວ່າເປີດເທື່ອດຽວເບິດ. ແປນຍັງປ້າງບໍ່ນີ້ເບິ່ງອ່ະ ແນ່ນອນ. ອ້າວ ໂອ້ຍ ໃຫ້ເດືອນຄູນໜຶ່ງບໍ່ນະ ມາ ຂ້ອຍຊິກິນມາ. ແຈກໃຫ້ຜູ້ອື່ນວ່າເຈົ້າຂອງຫິວອັນນີ້ເນາະ ແຈກໃຫ້ຜູ້ອື່ນວ່າເຈົ້າຂອງຫິວອັນນີ້. ພີ່ນ້ອງເອີຍເນາະ ໂອ້ ອັນນີ້ທາງບໍ່ຕຽງບາດນີ້ພີ່ນ້ອງເອີຍ. ອໍ ບໍ່ຮອດ 10 ນາທີຊ້ຳເບິດເນາະ. 10 ນາທີ 10 ນາທີ 5 ນາທີໄປ. ອໍ ໃຊ້ເງິນໄປ ມາແຈກກັນໄດ້ກິນ ບໍ່ ເຮົາວ່າຊິເຮັດແຖວມັນຄຸມບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ລຽງແຖວຄຸມບໍ່ໄດ້ເລີຍ ມາແຖວເລີຍ ແຖວເລີຍກໍຄຸມຢູ່. ເຂົາເຈົ້າວ່າແຕ່ເປີດເນາະ ວ່າແຕ່ເປີດ. ອໍ ຫຼາຍປານໃດກໍບໍ່ຍັງພີ່ນ້ອງເອີຍ. ໝາຍຕາໄວ້ແລ້ວ ຮະ ເຂົາເຈົ້າໝາຍໄວ້ແລ້ວ ຂອງເຂົາ ຂອງເຂົາແຈກໄດ້ເອົາເລີຍ. ມີບໍ່ລະ? ສະບາຍດີເຊຍ ເບິດແລ້ວ ນ້ຳເບິດແລ້ວ. ນ້ຳກ້ອນເລີຍ ນ້ຳກ້ອນມັນກໍເປັນນ້ຳ ໄຂ່ບັກເຫືອກນີ້ເລີຍ. ເອົາ ຍັງຢູ່ ນ້ຳກ້ອນຍັງຢູ່. ມັນເປັນນ້ຳເຊນັ້ນເດ້ ຈະເອົາບໍ່? ມັນເປັນນ້ຳກ້ອນ ນ້ຳກິນຫວາ? ບໍ່ ມັນເປັນນ້ຳເຮົາແຊ່ຂວດຫັ້ນນະ. ໄດ້ສຸດທ້າຍພີ່ນ້ອງບໍ່? ນ້ຳກ້ອນມັນມາບໍ່ທັນ. ໂອ້ຍເນາະ ມັນອາກາດມັນຮ້ອນເດ້. ເອົາຄັນນະມາເຄາະແອວຂ້ອຍ ແຈກແລ້ວກໍບໍ່ທັນ. ໂອ້ຍ ຄາວດຽວພີ່ນ້ອງເອີຍເນາະ. ເອົາເນາະ ຖ້າວ່າບໍ່ທົ່ວບໍ່ເຖິງຈັ່ງໃດກະຂໍໂທດຂໍອະໄພນຳຫຼາຍໆ. ສະບາຍດີເດີສາວບຸນ. ບໍ່ພໍ 10 ນາທີຊ້ຳ ໝົດແລ້ວ. ຮະ? ປະມານ 9 ນາທີນີ້ແຫຼະ. ນະ ເຫຼືອຄົນດຽວໄວ້ກິນເອງເດີໂຕນີ້ຫວາ. ໂດຍ ພຸ້ນກໍຊິໄປຄືກັນ. ໄປຫາບັ້ງໄຟຢູ່ຕອນນີ້ ໃຫ້ທາງລູກຊາຍຫຼ້າເດ້ແບກ. ຂ້ອຍລະວ່າຊິມາບູຊາເອົາເບິດກ່ອນ ບໍ່ທັນຊ້ຳ. ເຮົາຕ້ອງເອົາກ່ອນເນາະ. ອໍ ທາງບໍ່ຕຽງ ຊ່ວຍໜ້າຕຽງ ເຂົ້າບໍ່ໄດ້ ເຂົ້າບໍ່ໄດ້ ບໍ່ມີທາງເຂົ້າ. ອ້າ ມັນຮ້ອນເດ້ ມັນຮ້ອນ ໃຜກໍຫິວນ້ຳບາດນີ້. ອໍ ຫຼາຍປານໃດກໍບໍ່ພໍເນາະ. ບໍ່ມີ ມີແຕ່ບັກພີນ ມີແຕ່ບັກພີນ. ໄປຊະພີ່ນ້ອງເອີຍເນາະ ກະຖືວ່າມື້ນີ້ກະທາງເຮົາກະໄດ້ແຈກ ຂອບຄຸນ ຂອບມຸກຂອບໃຈເບິດທຸກຜູ້ທຸກຄົນເດີເນາະ ທີ່ມາຊ່ອຍແຈກເຄື່ອງມື້ນີ້ເນາະ. ຂອບໃຈຫຼາຍໆເດີ ບ່າວຈິດເດີ ບ່າວຈິດ ບ່າວຕ້າເນາະ ມາແຈກເຄື່ອງຊ່ອຍມື້ນີ້ເດີ. ບ່າວຈິດຊິວ່າຜູ້ໃຫຍ່ເພິ່ນຊິຫົວກ່ອນແຫຼະ. ຂ້ອຍໃຫ້ເຈົ້າກິນຢູ່ແລ້ວວະນີ້. ໂອ້ຍ ແມ່ໄກ່ເຈີ ເດ້ ເປັນລົມພີ່ນ້ອງເອີຍ. ໂອ້ຍເນາະ ມາຊ່ອຍກັນ ເປັນ 10 ພຸ້ນແຫຼະ ຫາກຸມບໍ່ໄດ້. ມັນບໍ່ໄດ້ ບໍ່ໄດ້ພີ່ນ້ອງເອີຍ. ຂ້ອຍຊິກຸມເຮັດແຖວ ນອກຈາກວ່າເຮົາເຮັດຂອບອ້ອມໄວ້ເລີຍ. ຂອບອ້ອມໄວ້ເຂົ້າມາບໍ່? ແມ່ນ ມື້ນັ້ນເຮົາບໍ່ໄດ້ຕຽມໄວ້ບາດນີ້ເນາະ. ຜູ້ທາງບໍ່ຕຽງ ຜູ້ແບບດຽວເຮົາປີກາຍນີ້ ຊ່ວງບຸນເຂົ້າ ມັນບໍ່ໄດ້ ໃຜກໍໄດ້ເນາະ. ມີແຕ່ເລີ່ມຈຸດໄດ້ຫາເນາະ. ເອົາ ສຳລັບຄລິບນີ້ກໍຂໍໂຕໄປກ່ອນພີ່ນ້ອງເນາະ. ກໍອອກພາກັນໄປເບິ່ງບັ້ງໄຟພຸ້ນໄດ໋ບາດນີ້ພີ່ນ້ອງ. ທາງບໍ່ແສນຊິໄດ້ຂໍໂຕຈົບຄລິບໄວ້ສ່ຳນີ້ກ່ອນເດີ. ກ່ອນອື່ນກໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດທຸກຜູ້ທຸກຄົນເນາະ ທາງແມ່ແກ້ວ ພໍ່ສຸກສະຫວັນ ທີ່ວ່າເພິ່ນໄດ້ຊົດຊ່ອຍ ແລ້ວກໍທາງແມ່ຕູ້ອານົນເນາະ. ນ້ຳດື່ມເຮົາກໍໄດ້ແຈກຮຽບຮ້ອຍໝົດແລ້ວ ແລ້ວແລ້ວ ເບິດແລ້ວ. ໂດຍ ພຸ້ນ ເພິ່ນແຈກພຸ້ນຕໍ່ຢູ່. ໂດຍ ພີ່ນ້ອງເອີຍເນາະ ແຈກເບິດແລ້ວພີ່ນ້ອງເອີຍ. ທາງບໍ່ແສນຂໍໂຕຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ພົບພໍ້ກັນໃໝ່ເນາະ ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ສຳບາຍດີພີ່ນ້ອງເອີຍເນາະ. ຄູ່ທີແປດ. ອ້າວ ເຂົ້າພີ້ອີກແລ້ວ. ເອົາຂຶ້ນແລ້ວ ໄປຢືນເບິ່ງເດີພີ່ນ້ອງເດີ. ທາງໂຄສົກຊິຮູ້ວ່າເປັນຂອງຜູ້ໃດ ເພາະວ່າບໍ່ມີໜ່ວຍງານແຈ້ງມາ. ຄັນວ່າໄປ ໄປຊັ້ນໄຄຢູ່ເນາະ. ຄັນວ່າປ່ອຍໄປ ໄປຊະ. ແລ້ວ ຄົນຫຼາຍພີ່ນ້ອງ. ອໍ ຄວັນອູດເລີຍ. ຂຶ້ນງາມຢູ່ແບບນີ້ນະ. ງາມຢູ່ ຂຶ້ນຕົງເລີຍເນາະ. ໃຫ້ຂຶ້ນຕຽງມາທາງນີ້ ຢ້ານຕົກຢູ່ຫົວເດ້. ໜັກ ມັນໜັກ ເຫຼັກບໍ່ຈັກບໍ່ ມັນຄືລົງໄວແທ້ບໍ່? ໂອ້ ເລັກນ້ອຍຈະໄປເກັບ ໂອ້ ຕົກລົງມາຫັ້ນເລີຍເນາະ. ໂອ້ຍ ເງິນອີກເນາະ. າ ພີ່ນ້ອງເອີຍເນາະ. ຕັ້ງໄວ້ ຕັ້ງໄວ້ ຕັ້ງໄວ້ພື້ນນີ້ຫວາ. ແລ່ນເລີຍ ກິນອີກ. ໃຊ່ລະ ຮະ ຮະ ມັນໄປໃສນະ? ຮະ ມັນໄປໃສລະ ວາຈິດ? ລູກຫົວບໍ່? ເຮີ້ຍ ເຮີ້ຍ ຫາຍໄປກັບມືເບິ່ງໄຟອັນນັ້ນນະ. ໂອ້ຍ ບໍ່ເຫັນ ຄືບໍ່ເຫັນວະ? ຜູ້ສາວຈະມາຕະຫຼອດ. ຢ້ານເດ້ ຢ້ານ ຢ້ານບໍ່? ເອີ ໂອ້ຍ. ເປັນຕາຢ້ານຈະໄດ້ໄປເນາະ ເປັນຕາຢ້ານຈະໄດ້ເອົາຍັງບໍ່ຢູ່. ດຽວ ເບິ່ງເດີ ໄຟໃຫຍ່ ໄຟໃຫຍ່ໂນນ. ເຮືອເດ້. ພໍ່ລູກແມ່ໄປເອົານ້ຳຢູ່. ອັນນີ້ຈະແມ່ນບັ້ງໄຟຕູ້ສິດເດີພີ່ນ້ອງເດີເນາະ. ໂອ້ ເວລາແຍກກັນ. ບໍ່ໄດ້. ເອົາ ພີ່ນ້ອງເອີຍເນາະ ສະຫຼຸບແລ້ວບັ້ງໄຟກີ້ນີ້ນະ ເພິ່ນເອົາລົງມາຂັດໃໝ່ກ່ອນ ພີ່ນ້ອງເອີຍເນາະ. ບໍ່ຂຶ້ນ ພີ່ນ້ອງເອີຍ ເມື່ອກີ້ນີ້ເນາະ ຊັອດບໍ່ໄດ້ເນາະ. ເພິ່ນກຳລັງ ເພິ່ນປ່ຽນບັ້ງໄຟໃໝ່ຢູ່ ພີ່ນ້ອງເອີຍ ຂັດໃໝ່ເນາະ. ເອົາ ດຽວທາງບ່າວແສງກໍຊິຂໍໂຕກັບກ່ອນ ພີ່ນ້ອງເອີຍເນາະ ພາອານົນຂຶ້ນກ່ອນ ເພາະວ່າເພິ່ນຢາກກັບແຫຼະ ພີ່ນ້ອງເອີຍເນາະ. ບັ້ງໄຟກໍຍັງເບິ່ງບໍ່ທັນໄດ້ເບິດຊ້ຳ ພີ່ນ້ອງເອີຍເນາະ. ແລ້ວກໍເບິ່ງຊົມນຳກັນໃໝ່ເດີ ພີ່ນ້ອງເດີເນາະ.